ເຂົ້າຊອຍປາສຸກ. ມັນຊິບໍ່ໜ້າກິນປານໃດ ເພາະວ່າບໍ່ມີຜັກ. ເອີ ໂຕນີ້ເປັນອໍຣິຈິນໍ ແບບອັນນີ້ນະ ກ່ອນປຸງ. ອັນນີ້ມີໃສ່ຜັກໄປ ອັນນັ້ນໃສ່ຜັກໄປ ອັນນີ້ ເຢັນ ຕອນເຢັນເລີຍ. ເປັນເຕັມແກ້ວນະ. ເອີ ອາດັບເຕີນະ ອັນນີ້ກໍກ້ຽງ ກ້ຽງ. ໄກ່ ໄດ້ໄກ່ ຍັງຕ້ອງເຂົ້າໃຈ ອັນນີ້ ໄກ່ ຄວາມຈິງຢາກກິນນ້ຳບັກນາວເລີຍ ແຕ່ມັນແບບ ຢາກກິນສົດຊື່ນ ສົດຊື່ນ. ອ້າວ ໄປແລ້ວ ໄປແລ້ວ. ຂະນະນີ້ ຂະນະນີ້ກຳລັງຈະໄປບ້ານພັກເນາະ ບ້ານພັກຊື່ວ່າຫຍັງວະ ໂມເຈາະເກສເຮົາ ເປັນເຄືອຂ່າຍຂອງປະສິດ ຂອງພໍ່ເອື້ອຍຕິກ ປະສິດເນາະ ເບິ່ງປະສິດມາແລ້ວລະ ມັນພັກໄດ້ແຕ່ຄືນດຽວ ກໍເລີຍຂີ້ຄ້ານຍ້າຍ ພັກໄດ້ສອງຄືນ ກໍເລີຍມາຕົວນີ້ ຄືຫຼັກ 150,000 ຖືກກ່ອນອີກ. ຄິດວ່າຄືຊິຄວາມງາມຄືຊິສ່ຳໆກັນ. ເຮົາຈະບໍ່ມີການອາບນ້ຳເນາະ ມື້ນີ້ທ່ານຜູ້ຊົມ ເຮົາປະຢັດ ເຮົາມີແຕ່ເອົາເຄື່ອງໄປໄວ້ຊື່ໆ ເຮົາກໍຈະອອກໄປສະຖານີຕໍ່ໄປກໍຄືຕາດແສ້. ໃຊ້ Google Map ຢ່າງດຽວ. ຫຼັງຈາກທີ່ວ່າໄດ້ລົດມາແລ້ວເນາະ ໃສ່ນ້ຳມັນເຕັມຖັງ. ມື້ເຊົ້ານີ້ເຮົາໄປກິນຫຍັງ? ບອກ. ມື້ເຊົ້ານີ້ເຮົາໄປກິນເຂົ້າຊອຍເນາະ ຈັ່ງໃດລົດຊາດເຂົ້າຊອຍ? ເຂົ້າຊອຍປ້າຫຍັງມື້ເຊົ້ານີ້? ເຂົ້າຊອຍປາສຸກເນາະ. ບໍ່ແມ່ນປາສຸກຫວາ? ສະບາຍດີ ນີ້ ມາແລ້ວ. ພໍດີເຮົາຢູ່ລະແວກໃນເມືອງນີ້ເລີຍ ເຮົາດຽວເຂົ້າໄປຣີວິວຫ້ອງ. ເດີນທາງມາຮອດຫ້ອງ ເອີ ເຮົາໂທຈອງໄວ້ແລ້ວຫວາ? ເອີ ແມ່ນຜູ້ນີ້ນີ້ຫວາ? ເຮົາກໍເລີຍວ່າສະບາຍດີເນາະ. ໂອ້ ຫຼູຫຼາ ວັງວຽງ 90,000 ກີບ ມີລົດແທັກຊີ to airport 50,000. ໂມໂຈເກສເຮົາ ສອງຄືນ. ເຊັກເອົາຈິງໃຈເນາະ. ໂອ້ ມີ outdoor activity ເດ້. ເອົາ ດຽວເຮົາຊິເຂົ້າໄປເບິ່ງຫ້ອງກ່ອນ ແລ້ວຈຶ່ງກັບມາພົບກັນອີກບັດໜຶ່ງ. ຕອນນີ້ເຮົາກຳລັງຍ່າງເຂົ້າໄປຫ້ອງພັກຂອງພວກເຮົາ. ສາເຫດທີ່ຖ່າຍໄວ້ ຢ້ານວ່າມື້ແລງຊິບໍ່ຈື່ຫ້ອງ. ເອີວ່າ ນີ້ກຳລັງຊິເອົາກະເປົາຂຶ້ນໄປເນາະຕອນນີ້. ໃນຫ້ອງພັກຂອງໂມໂຈເກສເຮົາແລ້ວເນາະ ເຊິ່ງແຕ່ລະຄົນກະເລີ່ມກິດຈະກຳຂອງໃຜມັນເນາະ ອັນແພັກເນາະ ວ່າ ເພື່ອວ່າຊິເບິ່ງວ່າຊິໄປຕາດແສ້ຄັ້ງນີ້ເຮົາຊິເອົາອີ່ຫຍັງໄປແດ່. ແມ່ນແລ້ວ ເພາະວ່າເຮົາ ແຕ່ວ່າສຳພາລະ ອັນດັບຕໍ່ໄປນີ້ແມ່ນເຮົາຈະໄປຊອກເກີບອີແຕະ. ຕະຫຼາດ ຍ່າງຕະຫຼາດເນາະ ວັນເກີດ ຍ່າງຫຍັງ ຂີ່ລົດຕິບໍ? ມັນເທີນໄປເທີນມາເນາະ. ຍ່າງ ໄກຢູ່ໃດ໋ ບໍ່ໄດ້ໃກ້ເດີ. ລົດຍາກ ນ້ອງກໍອວຍຫົວລົດ. ຕອນນີ້ເຮົາກຳລັງຈະເດີນທາງໄປຂຶ້ນລົດ ທາງໄປຕະຫຼາດ ກ່ອນ. ການຈັດເຕັມກ້ອງຜູ້ໃດກໍ ເຮົາຊິເດີນທາງໄປຕະຫຼາດກ່ອນ. ຕອນນີ້ຊິໄປຊື້ເກີບອີແຕະກັບໝວກ. ແມ່ນແລ້ວ ໃຫ້ເຂົ້າກັບສະຖານທີ່ແດ່. ເຂົ້າກັບສະຖານທີ່ ແລ້ວເຮົາກໍຊິໄປຊອກຊື້ກາເຟ. ມີຂີ້ໝາຢູ່ທາງຫຼັງບໍ່ເນາະ? ຕາກ້ອງ ຕາກ້ອງຢືນຖອຍຫຼັງ. ກາເຟອີ່ຫຍັງເກາະ? ຮ້ານຫຍັງເກາະ? ກາເຟປະຊານິຍົມ. ປະຊານິຍົມ. ປະຊານິຍົມ ກໍຈຶ່ງຊິອອກໄປຕາດແສ້. ຕອນນີ້ໜ້າຕາແຕ່ລະຄົນກໍສົດຊື່ນຂຶ້ນມາແລ້ວເນາະທ່ານຜູ້ຊົມ. ໄດ້ພັດແຂ້ວ ເລີ່ມແບບ ເລີ່ມ ຜູ້ຊົມກໍຄືຊິໄດ້ກິ່ນປາກຫອມໆແລ້ວເນາະຕອນນີ້. ກ້ອງນີ້ບໍ່ແມ່ນກ້ອງ 4D ທີ່ຈະມີກິ່ນເທົ່ານັ້ນນະ. ເມື່ອກີ້ນີ້ຢາກມີກິ່ນອັນແປກໆໜ້ອຍໜຶ່ງ. ແມ່ນ. ໂອ້ ລົດຖີບກໍພໍດີສາມຄັນເນາະທ່ານຜູ້ຊົມ. ເຫັນເນາະ ມີລົດຖີບ ລົດຖີບ. ນີ້ເຮົາມາເບິ່ງຊົມຕົວເມືອງ. ຕົວນີ້ເຮົາໄວ້ຖ່າຍຕອນ ແບັດແຕ່ລະຄົນກະບໍ່ໄດ້ວ່າຫຼາຍເນາະ ແບັດແຕ່ລະຄົນ ເພາະວ່າມື້ຄືນນີ້ເຮົາບໍ່ມີເວລາກຽມຕົວໃນການທີ່ວ່າຊິອອກມາ. ອັນນີ້ມື້ວານນີ້ປະຊຸມໝົດມື້ກະບໍ່ໄດ້ສາກແບັດແດ່ເນາະ. ເກີດການຕຳກັນເກີດຂຶ້ນເລີຍ. ພາຫະນະໃນການເດີນທາງຂອງເຮົາເນາະ. ເຮົາໄດ້ຮັບການສະໜັບສະໜູນ. ແມ່ນຄັນນີ້ປະ? ແມ່ນ. ໄດ້ຮັບການສະໜັບສະໜູນຈາກຄົນທ້ອງຖິ່ນເນາະ. ເນາະ ເປັນລົດກະຊວງເນາະ. ເປັນລົດປ້າຍກະຊວງເລີຍຄ່ະ. ຖ່າຍປ້າຍມັນໃຫ້ໄດ້ຈັກໜ່ອຍ. ຢ່າລືມ. ຍັງໄງບໍ່ຮູ້ ບໍ່ຈື່ວ່າລົດຕົວເອງຄັນໃດ. ຕະຫຼາດດາລາທາງໃກ້ໆນີ້ເນາະ ແຕ່ວ່າເຮົາຊິໂຄ້ງໄປທາງໃດຕອນນັ້ນ? ໂຄ້ງຂວາແລ້ວພີ່ນ້ອງ ເນາະ ລອງໄປໂຄ້ງຂວາ. ຢູ່ນີ້ເຂົາເຈົ້າຢາກຂີ່ລົດລະເມີດໜ້ອຍໜຶ່ງເນາະ ເມືອງວັດທະນະທຳຊັ້ນ. ຂີ່ງົງໆໜ້ອຍໜຶ່ງ. ເອື້ອຍຕິກໃຊ້ໂທລະສັບສອງອັນເນາະ. ເອື້ອຍຕິກໃຊ້ເນັດ ຕົວນີ້. ວ່າຊິບອກເບິ່ງຟຣີທາງໄປ ເຮົາໄປຮອດຕະຫຼາດດາວດາລາກ່ອນ ແລ້ວເຮົາຄ່ອຍຊິໄປຊື້ກາເຟປະຊານິຍົມເນາະ. ອັນນີ້ເຮົາກໍເລີ່ມແບບເດົາທາງແລ້ວເນາະ ເຮົາບໍ່ຈື່ທາງດອກ ແຕ່ວ່າເຮົາເດົາເອົາ. ຮູ້ລະແວກ ຮູ້ລະແວກວ່າຄວນຈະອ້ອມໆວ່າທາງນີ້ເນາະ ອາດຈະງຶກໆ ງາກໆ ໜ້ອຍໜຶ່ງ. ສັນຍານຂອງລົດທີ່ແບບ ປ່ຽນພວງເນາະທ່ານຜູ້ຊົມ ອັນປັດຝົນກັບສັນຍານມັນຈະສະຫຼັບກັນ. ນີ້ແມ່ນຢູ່ໃນລົດຂອງເຮົາເນາະ ສະພາບເຮົາຢູ່ໃນລົດ. ເຢ້ Hey friends. ເສຍດາຍເນາະ ມື້ເຊົ້ານີ້ທ່ານຜູ້ຊົມບໍ່ໄດ້ເຫັນໜ້າເຂົ້າຊອຍຂອງພວກເຮົາ. ເຫັນຢູ່ເລັກນ້ອຍ. ເຮົາໄປຣີວິວມື້ອື່ນຕື່ມກໍໄດ້. ເຮົາໄປຣີວິວຕົວທີ່ແບບ ຣີວິວແບບຈັດເຕັມເນາະ. ມື້ເຊົ້ານີ້ຊິຣີວິວແບບຈັດເຕັມກໍບໍ່ໄດ້. ເຊົ້ານີ້ມີແຂກຮັບເຊີນສອງທ່ານເນາະ ກໍເລີຍບໍ່ກ້າເວົ້າຫຍັງ. ອາຍເພິ່ນ. ອາຍເພິ່ນ. ເພິ່ນແບບ ເພິ່ນຊິບໍ່ເຄີຍເຫັນເຮົາ. ເພິ່ນຊິຖາມວ່າລາຍການນີ້ມາແຕ່ໃສ. ແມ່ນເນາະ ຕະຫຼາດດາລາ ຫຼືວ່າຊິຈອດຈັ່ງຊີ້ເລີຍ ເພາະວ່າ ຕໍ່ກົ້ນມີກົ້ນ ເນາະ ບໍ່ຕໍ່ກົ້ນກໍຕໍ່ໜ້າເນາະ. ເນາະ ຕອນນີ້ເຮົາມາຕະຫຼາດ ເອີ້ນວ່າຕະຫຼາດດາລາ. ເຮົາຊິມາຊື້ເກີບອີແຕະກັບ ແຕ່ວ່າຊິຊື້ລົດຈັກ ໝວກນີ້ນະ. ສະບາຍດີ. ເອົາໄປກິນຢູ່ທາງນັ້ນບໍ່ນະ? ຢ້ານລືມລັອກລົດ. ຢ່າລືມລັອກລົດເດີ. ຕຳຫຼວດອັນນີ້ ປ້າຍຕະຫຼາດຢູ່ທາງໃດ? ຢູ່ທາງເບື້ອງນັ້ນຫວາ? ທາງໜ້າເລີຍ ຕະຫຼາດດາລາ. ຕະຫຼາດນີ້ມີຊື່ວ່າຕະຫຼາດດາລາ. ອັນນີ້ກໍມາຣີວິວຕະຫຼາດເນາະ. ນີ້ແມ່ນຕະຫຼາດດາລາເນາະ ທ່ານຜູ້ຊົມ ດາລາ ດາລາ. ອີ່ຫຍັງກໍ ໄດ້ໝວກນະ. ເຮົາຊິມາຊື້ໝວກເນາະ ກໍຊິຊື້ໝວກນຳຊະ. ກໍເລີຍຊື້ເພາະມັນຮ້ອນ ຄືໄມ່ຄາດຄິດ. ເຮົາກໍຢູ່ໜ້າຕະຫຼາດດາລາເນາະ ດາລາ D&T Supermarket. ຊຸບເປີ ມັນຊຸບເປີແລ້ວນີ້. ໂອ້ ບໍ່ ໝາຍເຖິງວ່າ D&T Supermarket ນີ້ຍ່າງໄປອີກ 50 ແມັດເນາະ. ເຮົາລອງໄປເຂົ້າ D&T Supermarket ເນາະ. ມັນບໍ່ມີໝ່ອງກົດຫວາຕິ? ບໍ່. ເຈົ້າບໍ່ໄດ້ບລູທູດ ບໍ່ໄດ້ເອົາຣີໂມດມາໄດ໋. ບໍ່ໄດ້ເອົາຣີໂມດມາ ເຮົາກໍຕ້ອງໄດ້ໄປກົດຢູ່ ຊັ້ນ ເຮົາຕ້ອງຢີຊີ້ແຫຼະ. ເຮົາຊິລອງຍ່າງໄປ D&T Supermarket ເນາະ ວ່າມັນເປັນແນວໃດ. ເດ້ ນີ້ວ່າ D&T Supermarket. ຂາຍໝວກເນາະ. ມື້ນີ້ວັນຊາດ ຫຼືວ່າດຽວຄິດວັນຊາດເຫລອ? ນີ້ເດີ ເຂົາເຈົ້າເປີດແຕ່ຕອນເຊົ້າ. ແວວ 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 ແລ້ວເຮົາກໍ